ກ່ອນ. ລ້າງໝົດແລ້ວ. ວ້າ ຕູ້ໃສ່ຂ້ອຍອີກຫ້ອງກ່ອນ ບັດນີ້ຕາຍຄັກໆ. ເພາະວ່າທາງບ່າວແອນບໍ່ໄດ້ຖ່າຍນ້ອງອາເບີຍນີ້ ເກືອບຮອດປີແລ້ວເນາະ ອາເບີຍເນາະ. ສະຫຼຸບຊິໃຫ້ຂ້ອຍຫຼືບໍ່ໃຫ້? ຮະ? ເບິ່ງຂ້ອຍລຳບາກຕອນນີ້ຮະ. ລຳບາກຫຍັງຫັ້ນນະຮະ? ໃຫ້ປ່ຽນໃສ່ເກີບກັບເມຍ. ອັນແຫຼະ ໃສ່ເກີບກັບເມຍ. ໂອ້ ເກີບຂ້ອຍບໍ່ມີໃສ່ແລ້ວ ຂ້ອຍກໍຊິ ຊື້ໝວກ ຊື້ໝວກມານີ້ຂາດແລ້ວ ຊື້ໝວກໃສ່. ເອົາຂາດໄວ້ແທ້ນະ. ໝູ່ຄົນເຮົາຢູ່ນຳກັນກະມັກຮັກກັນຕົວະເນາະ. ກະຄືນມາຄືວ່າຫອມແກ້ມກັນປູດໆ. ເອີຍ ໃຜບໍ່ ໃຜຫອມໃຜກ່ອນນີ້? ຈັກ. ຕອນຄົບກັນໃໝ່ໃຜຫອມກັນກ່ອນເນາະ? ຈັກ. ເອົາ ເວົ້າຄວາມຈິງດູ. ເອີນະ ເປີດເຜີຍແລ້ວນະ. ຖາມເມຍຂ້ອຍພຸ້ນນະ. ໃຜຫອມກັນກ່ອນ? ລ້າງໝົດແລ້ວ. ວ້າ ຕູ້ໃສ່ຂ້ອຍອີກຫ້ອງກ່ອນ ບັດນີ້ຕາຍຄັກໆ. ເພາະວ່າທາງບ່າວແອນບໍ່ໄດ້ຖ່າຍນ້ອງອາເບີຍນີ້ ເກືອບຮອດປີແລ້ວເນາະ ອາເບີຍເນາະ. ສະຫຼຸບຊິໃຫ້ຂ້ອຍຫຼືບໍ່ໃຫ້? ຮະ? ເບິ່ງຂ້ອຍລຳບາກຕອນນີ້ຮະ. ລຳບາກຫຍັງຫັ້ນນະຮະ? ໃຫ້ປ່ຽນໃສ່ເກີບກັບເມຍ. ອັນແຫຼະ ໃສ່ເກີບກັບເມຍ. ໂອ້ ເກີບຂ້ອຍບໍ່ມີໃສ່ແລ້ວ ຂ້ອຍກໍຊິ ຊື້ໝວກ ຊື້ໝວກມານີ້ຂາດແລ້ວ ຊື້ໝວກໃສ່. ເອົາຂາດໄວ້ແທ້ນະ. ຂາດແຫຼະ ເກີບມັນບໍ່ໝັ້ນ. ເກີບບໍ່ໝັ້ນ ກໍຕິດກາວ. ເກີບຕິດກາວ ມີບໍ່ ບ່າວຈ່ອຍ? ເຫັນແຕ່ກາວຕິດເກີບ. ແມ່ນແຫຼະ ເກີບຕິດກາວບໍ່ມີ. ບໍ່ໄດ້ໄປຫານ້ອງອາເບີຍກໍ ໂອ້ ດົນເຕີບ ຕັ້ງແຕ່ສັ່ງເຊົາເຮືອນມາພຸ້ນເດ້ເນາະ ເບີຍເນາະ. ແມ່ນແຫຼະ ກໍບໍ່ໄດ້ໄປເລີຍ. ເພາະຫຍັງ ເຫດຜົນທີ່ບໍ່ໄດ້ໄປ ບໍ່ມີເງິນໃຊ້ນ້ຳມັນລົດ. ມັນໄກບໍ່? ມັນໄກ. ກໍຊິບໍ່ໄດ້ໄປນະ ແລ່ນເອົານ້ຳມັນແສນໜຶ່ງ. ວ່າຂ້ອຍຫັ້ນກໍແຕ່ບໍ່ມີເງິນໃຊ້ນ້ຳມັນເກີບນີ້ຫາ ມັນຂາດເບິດແລ້ວ. ໃຊ້ນ້ຳມັນແສນໜຶ່ງ ໄປກັບບໍ່ໄດ້ເນາະ ບ່າວຈ່ອຍເນາະ. ແມ່ນ ມາເຕີມອີກ. ບ່າວຈ່ອຍເຄີຍໄປບໍ່ ນ້ອງ ບ້ານນ້ອງເບີຍ? ເຄີຍໄປ. ຂີ່ລົດຈັກນະ? ໄປ ໄປນຳກັນນະ. ໄປຂ້ອຍບໍ່? ເອີ. ຫຼາຍໆຄົນກໍຖາມມາຢູ່ ເປັນຫຍັງຄືບໍ່ໄປຫານ້ອງອາເບີຍ? ກໍຊິຕອບ FC ບ່ອນນີ້ເລີຍ ຫຼັງຈາກເຫັນນ້ອງອາເບີຍບໍ່ມີເງິນໃຊ້ນ້ຳມັນ ພີ່ນ້ອງເອີຍ. ໂອ້ ຕົງໆເລີຍ. ມັນໄກ ມັນໄກ ຄືມາກໍມາຄົນດຽວ ບໍ່ຮອດທາງໃຫຍ່ ສົມມຸດຕິດລົດຮົ່ວເດ້ບາດນີ້ ໃຜຈະໄປຍູ້ຊ່ອຍບາດນີ້? ຈູງ. ຈູງ. ໂທ້ ບໍ່ໄດ້ມີຄົນເນາະ ບ້ານມັນຫ່າງແຖວນັ້ນ. ຢ້ານ. ລົດກໍມັນກໍຄ້ຳກໍຄູນໄດ໋ ລົດກໍໄດ້ ຄືວ່າ ໂອ້ ບຸກບືນ ຄູນແຮງຫຼາຍລົດນີ້. ແມ່ນໆໆ. ແມ່ນໆ ແລ້ວກໍຄືມາບ້ານປ້ານີ້ ມາຫຍັງ ມາຂຶ້ນບ້ານໃໝ່ນີ້ບໍ່ ຫຼືວ່າມາຫຍັງອັນນີ້ນະ? ແມ່ນແຫຼະ. ມາຂຶ້ນບ້ານໃໝ່ ບ້ານໃໝ່ນີ້ແຫຼະ ມາຢາມປ້າ. ໄດ້ຍິນຂ່າວຄາວໃນໃສ ເຈົ້າວ່າມາຂຶ້ນບ້ານໃໝ່? ບໍ່ໄດ້ຍິນຂ່າວແລ້ວ ມາຊື່ໆ ມາຢ້ຽມມາຢາມ. ມາຢ້ຽມມາຢາມ ໄດ້ເງິນມາຝາກລາວເທົ່າໃດນະ? ບໍ່ມີຈັກກີບ. ເອົາແລ້ວ ແມ່ນແຕ່ເກີບໃສ່ເຈົ້າຂອງນີ້ຍັງບໍ່ມີ ບໍ່ມີຈັກກີບ. ປົກກະຕິມາຢ້ຽມມາຢາມກໍຕ້ອງມີເງິນຕົວະເນາະ ບ່າວຈ້ອຍເນາະ. ແມ່ນ. ຄັນຢ່າງໜ້ອຍກໍ ປີໃໝ່ພຸ້ນແລ້ວ. ມາຢ້ຽມມາຢາມເພິ່ນ ຫຼັງຈາກທີ່ມາຢ້ຽມມາຢາມແລ້ວ ຊິໄປທາງໃດຕໍ່ບັດນີ້? ເບິ່ງໄປນຳກັນ. ເບິ່ງໄປນຳກັນ. ຄືວ່າຈະໄປເຮັດການເຮັດງານບໍ່? ເຮັດຢູ່ໃສນະ? ທ່າເຊນໍນີ້. ໃຜຫາໃຫ້? ຫາເອງ. ຄືຫາໄດ້ໄວແທ້ ມາວານນີ້ຫາໄດ້ແຫຼະ. ໄປຊື້ປາມື້ເຊົ້ານີ້ ເຂົາຈອງໄວ້. ໄປຊື້ປາກັບຄົນເຮືອນ. ມາຊື້ປາແລ້ວເຂົາຈອງແລ້ວ. ເຂົາຈອງໄວ້ເລີຍ ເຂົາບໍ່ຕ້ອງເມືອ ເຈົ້າເຮັດງານ. ຕ້ອງການຄົນເຮັດງານຢູ່ນີ້ເລີຍ. ຊັ້ນກໍເອົາເກີບບ່າວແອນຫັ້ນກໍໄດ້ ບ່າວແອນຊື້ມາ. ບໍ່ແລ້ວ ໄປເບິດສອງຄົນບໍ່ ໄປບັດນີ້ນະ? ແມ່ນແຫຼະ. ເບິດສອງ. ມີບ້ານໃຫ້ຢູ່. ຢູ່ນຳເຂົາ ກິນນຳເຂົາ. ກິນຢູ່ນຳເຂົາ ນອນນຳເຂົາບໍ່? ແມ່ນແຫຼະ. ຢູ່ນັ້ນ. ນອນນຳເຂົາອີກ. ນອນນຳເຂົາອີກ. ນອນແລ້ວ ຢ່າ. ເພິ່ນກໍໃຫ້ເດືອນລະ 3 ລ້ານ. ເດືອນ 3 ລ້ານ ເຈົ້າ ນັ້ນແຫຼະ ຊິຢືມເງິນບ່າວແອນກ່ອນວ່າ. ລ້ານຫ້າ. ແມ່ນ. ຢືມເງິນບ່າວແອນກ່ອນ ບັດເຮັດງານໄດ້ເງິນຈະໄປຄືນດອກ. ໃຫ້ຢູ່ 1000 ກີບນີ້. ໂອ້ຍ 1000 ກີບ ຂ້ອຍຊິຊື້ຫຍັງໄດ້ແຫຼະ. ອົມຍິ້ມແຫຼະ. ອົມຍິ້ມ. ເດືອນລະ 3 ລ້ານຫ້າ ພໍດີເປັນ 5 ລ້ານເດືອນໜຶ່ງ. ບໍ່ແມ່ນ ເຮົາເດືອນລະລ້ານຫ້າ. ລ້ານຫ້າ ຜູ້ນີ້ 3 ລ້ານ. 3 ລ້ານ 4 ລ້ານຫ້າ. ໂອ້ ກໍດີຕົວະນີ້. ຢູ່ບ້ານເຈົ້າຂອງເນາະ. ເຂົ້າກໍບໍ່ໄດ້ຊື້. ເຂົ້າກໍບໍ່ໄດ້ຊື້ເນາະ. ຢູ່ນຳເຂົາມັນກໍດີແລ້ວນີ້ ຫາໃຊ້ໄດ້ນີ້. ຖ້າຢູ່ໄດ້ເດືອນ ຖ່າຍຄລິບຢູທູບຍັງບໍ່ໄດ້ເດືອນລະລ້ານ. ບໍ່ໄດ້. ບໍ່ຮອດ 2 ເດືອນແລ້ວຂ້ອຍບໍ່ໄດ້. ໄດ້ມັນຄືກັນແລ້ວນີ້ ເຮົາຊິຫາທາງໃດ ບໍ່ຮູ້ວ່າຊິລອດຫຼືຊິລ່ວງ. ບໍ່ຮູ້ວ່າຊິໄປໄດ້ຫຼືບໍ່. ບໍ່ຮູ້ວ່າຊິໄປຕໍ່ຫຼືບໍ່ ມີນຳບໍ່ເຈົ້າເນາະ. ພໍວ່າສະຕັອບ. ບໍ່ຮູ້ວ່າຊິໄປຕໍ່ຫຼືພໍຊ່ຳນີ້. ມື້ອື່ນກໍພາກັນໄປພຸ້ນລະ ໄປສົ່ງແຕ່ເຊົ້າ. ໃຜໄປສົ່ງ? ເພິ່ນນັ້ນແຫຼະ. ຂີ່ຊາເລັ້ງບໍ່? ເພິ່ນໄປສົ່ງແຕ່ເຊົ້າ. ຢືມ 1000 ກີບ ຂ້ອຍໃຫ້ 2000. ເອີ ໃຫ້ຢືມດູ. ຢືມ 100,000 ໃຫ້ 200,000 ນະ. ເອົາ ໃຫ້ຢືມແມ່ນບໍ່ຈ້ອຍ? ຂ້ອຍບໍ່ມີເງິນ. ເບີໂທວາງໄວ້ໂລດ. ບໍ່ໂທໄປເຮັດຫຍັງ? ຈຳເມຍໄວ້ຊະກໍໄປ. ບໍ່ ຈຳເມຍຊື້ເກີບ. ບໍ່ ຂ້ອຍບໍ່ມີເງິນລ້ຽງ ຂ້ອຍບໍ່ມີເຂົ້າລ້ຽງ. ໂອ້ຍ ລາວຊິຈຳເມຍເດ້ ເອົານະແມ່. ບໍ່ ເອົານະແມ່. ຂ້ອຍບໍ່ມີເຂົ້າລ້ຽງ ຂະໜາດຂ້ອຍລ້ຽງເມຍຜູ້ດຽວ ຂ້ອຍກໍຍັງ ຈຳເມຍຊື້ເກີບ ມັນກໍໝົດປັນຍາແລ້ວຄົນເຮົາເນາະ ວ່າບໍ່ ຊິຈຳບໍ່? ຈຳແຫຼະ. ນີ້ເປັນເຈົ້າຈຳໃນຮ້ານ. ໂອ້ຍ ບໍ່ມີໃຜເອົາດອກ. ເປັນຈັ່ງໃດນະ? 2000 ກີບເຂົາກໍບໍ່ຊື້ ບໍ່ມີການຂາຍຄົນນະແຖວນີ້ນະ. ໂອ້ຍ ເຈົ້າເວົ້າໃສ່ລາວເກີນໄປ ເຫັນວ່າກໍໄດ້. ອ້າວ ແຕ່ຂ້ອຍກໍເຂົາບໍ່ຊື້ ເອົາ ບໍ່ໄດ້ເວົ້າໃສ່ໃຜ. ໂອ້ຍ ຊິຊື້ໄປເຮັດຫຍັງເນາະ? ຄັນຍາມໄຮ່ຍາມນາໃຄຢູ່. ເຂົາຈ້າງໄປດຳນາຕິ. ເອົາວ່າດຳນາ ເອົາວ່າໄຖລົດໄຖ ຂັບລົດໄຖ ລົດໄຖນີ້ມາປາຢູ່ໃສດຽວນີ້? ໄອ້ແມ່ມາຂາຍ. ຮະ? ແມ່ເພິ່ນມາຂາຍ. ເອົາມາຂາຍ. ເອົ້າ ເລື່ອງມາຂາຍນະ. ພໍດີວ່າເອົາມາໃຊ້ ເພາະວ່າພວກເຮົາພວກພັງ. ເອີ ບໍ່ຕ້ອງເວົ້າມາ ບໍ່ຕ້ອງເວົ້າມາ ຢຸດ ພໍແລ້ວ. ຂ້ອຍຜູ້ພັງເຮົາໄດ້ບໍ່ສາມມື້ ເອົາໄປເອົາມາເຊີ ໄດ້ຍິນອັນ ຈັກເພິ່ນເວົ້າວ່າຂາຍແລ້ວລົດໄຖ. ເບິ່ງຕີນກໍແຕກແລ້ວ ວ່າແມ່ນເອີຍ ເຈົ້າຊິຊ່ອຍຂ້ອຍກໍຊ່ອຍຕອນຂ້ອຍຍັງບໍ່ໄດ້ຕາຍນີ້ແຫຼະ. ຂາຍແລ້ວ. ບັດຂ້ອຍຕາຍແລ້ວກໍຊ່ອຍກໍໄດ້. ຂາຍໃສຫັ້ນນະ? ຂາຍຢູ່ບ້ານຄົວ. ເອົາ ສະຫຼຸບແລ້ວລາວມາແລ້ວ ລາວເອົາລົດໄຖເມືອນະວ່າຊັ້ນນະ. ສະຫຼຸບແລ້ວເພິ່ນຊື້ໃຫ້ໃຜລົດໄຖຄັນນັ້ນ? ຊື້ໃຫ້ເຮົານີ້ແຫຼະ ແລ້ວເພິ່ນມອບໃຫ້ເຂົາ. ໃຜມອບໃຫ້? ຈັກແຫຼະ. ເຂົາສັນຍາ ຄົນແຫຼະ. ມາແລ້ວມອບໃຫ້ພວກເພິ່ນ. ແມ່ນ. ເພິ່ນກໍເລີຍຂາຍ. ຂາຍ ກໍເລີຍເບິດບໍ່ເວບາດນີ້. ບໍ່ມີ. ເອົາໄປເຄິ່ງເຕັມລົດ. ຕອນສຸດທ້າຍນ້ອງອາເວີຍບໍ່ມີຫຍັງ. ບໍ່ມີຫຍັງບາດນີ້ເນາະ. ບັດໂອນໃຫ້ຜູ້ນີ້ ຜູ້ນີ້ນະ ເຫຼືອແຕ່ເມຍບາດນີ້. ຂໍເງິນ ຂໍເງິນ. ຖ້າເມຍປະນີ້ຊິຢູ່ແນວໃດກັນ? ແລ້ວກໍຜົວ ແລ້ວກໍພໍ່ ແລ້ວກໍໄປເຈົ້າໃຫ້ອັນເມ ແລ້ວກໍ ໂອ້ຍ ບໍ່ຕ້ອງເລົ່າເຖິງແຫຼະ. ນ້ອງອາເວີຍ ເມ ຍອາຍຸຈັກປີ? 27 ກໍຍິງກວ່າອີກແຫຼະ ເຈັບນະ ເຈັບນະ. ເອົາ ຂ້ອຍຍິງ ຍິງກວ່າເກັ່ງອີກ ມັນວ່າຍິງ. ທາງເຈົ້າເຄີຍສ້າງຄອບຄົວມາກ່ອນບໍ່ ຫຼືບໍ່ເຄີຍ? ປ້າ ບໍ່ແມ່ນ ເຈົ້າມາກ້ອງໃກ້ໆດູ ເບິ່ງໄຂ່ເຫົ່າຈະເຕັມຫົວເພິ່ນ. ເອີ ຕ້ອງໂພດໂພແທ້ ເຂົ້າອັນເນີ້ຍ ຜູ້ສະກໍຄືເກົ່າແຫຼະນີ້ ມີແຕ່ໄຂ່ເຫົ່ານີ້. ມີໄຂ່ເຫົ່າ. ເບິ່ງຄັກໆດູ ມາໆ ຂ້ອຍຊິເດັດອອກອັນໜຶ່ງມາ. ໂອ້ຍ ເປັນຕາເຍືອງເດ້ເນາະ. ມັນຫອມກັນຄືບໍ່ເຫັນເຍືອງນະ. ບໍ່ ໝູ່ເບິ່ງກໍຮູ້ເຈົ້າຂອງ. ບໍ່ເບິ່ງຂ້ອຍກໍບໍ່ໄດ້ມີໄຂ່ເຫົ່າອັນໜຶ່ງຫະ. ມີໄຂ່ເຫົ່າຄູ່ມື້ນີ້. ມາ ໝົດວຽກ. ເບິດວຽກເນາະ ເບິ່ງນີ້ແຫຼະເນາະ ຄົນບໍ່ໄດ້ເຫັນກັນແຕ່ດົນ. ບໍ່ໃຫ້ເບິ່ງນະ ກູຊິໄປຫຼີ່ຂ້າງຫຼັງຢູ່ນັ້ນແຫຼະ. ເບິ່ງແຫຼະເນາະ ນ້ອງເບີຍນີ້. ຕົວນີ້ຕາວິດແດງນ້ອຍໆ ດຳ. ຕາວິດໃຫ້ໄດ້ ຂີ້ລາຍບໍ່? ດຳແຮງອີ່ຫຼີວະ. ເຈົ້າເຫັນໃນໃສນະ? ຮະ? ລົງກາສິໂນເລີຍ ຢູ່ທອດຄືນ. ເຈົ້າກໍມັກບໍ່ ເຫັນເພິ່ນຕອນແລກໆ? ເຫັນຕາວິດແລ້ວຈົນຈະກັບຄືນ. ເຫັນໂຕທີແລກເລີຍ ດຳແຮງອີ່ຫຼີ. ຄົນດຳໆ ໄປເບິ່ງຕົວຮະ ເບິ່ງເອົາໂທລະສັບຕົວສູ້ ມາເບິ່ງຕົວຈິງເລີຍ. ແມ່ນບໍ່ນ້ອງເອີຍ ເມຍຈະກັບຄືນເລີຍ. ເບິ່ງມັນວ່າໃຫ້ເຮົາເຕ້ຍ ແຕ່ວ່າເຮົາຢືນນະ ເຮົາສູງກວ່າເພິ່ນອີກ. ເບິ່ງອັນ ເບິ່ງຕົວລົງເຟສນະ ຄືວ່າສູງເລີຍ. ບໍ່ຫຼໍ່ຕິ. ແລ້ວເບິ່ງຕົວຈິງ. ຈິງໆ ນີ້ຂີ້ຍິກຢູ່ ເພາະວ່າ ຂີ້ຍິກ ທາງດຳ ທາງດຳທາງເຕ້ຍ. ເຈົ້າກໍມັກບໍ່ ຈະເຫັນທຳອິດ? ເຫັນແຕ່ວິທີນ້ອງວ່າ ເຫັນໃນໂທລະສັບ ນ້ອງເຫັນຕົວຈິງ. ເຈົ້າບໍ່ໄດ້ຖາມບໍ່ ເຫັນໃນໂທລະສັບຄືບໍ່ຫຼໍ່ຊີ້ ບໍ່ໄດ້ຖາມບໍ່? ບໍ່ໄດ້ຖາມເລີຍ. ເຫັນຕົວຈິງຄືຂີ້ຮ້າຍແທ້ຊີ້. ບໍ່ໄດ້ຖາມ. ຂ້ອຍກໍເວົ້າແລ້ວເດ້ ຂ້ອຍດຳກໍດຳ. ໂອ້ຍ ຂ້ອຍເມືອປະເລີຍ ຊັ້ນຂ້ອຍບໍ່ເອົາໜຶ່ງ. ບໍ່ ເຮົາກໍເມືອເນາະ ເຮົາຍັງບໍ່ເສຍຫາຍຫຍັງ. ນ້ຳກໍບໍ່ອາບນ້ອງເບີຍນະ ສາມມື້ອາບນ້ຳເທື່ອໜຶ່ງ ທີ່ກໍເປັນທິດ ນ້ອງເບີຍນະ. ເອົາປຽບຂ້ອຍຄັກນີ້ ເຈົ້າກໍຊິໜີໄປຊິໃສເດ້ ໄປຫຼັບຢູ່ກັນໃຕ້ຕຽງ. ໃຫ້ອີກກໍໄດ້. ແບ ແບຢູ່ຄອກນັ້ນແຫຼະ ຈັບມາໂລດອ້າຍ. ຂາຍແມ່ ແບປ້າຕົວເອງ ພໍຂາຍ. ເອົາເງິນໃຫ້ຊື້ເກີບ. ມາເອົາໄປຖາມນຳແມ່ທີ່ແໜ້ນ ຖາມວ່າສັງ. ບໍ່ ນັ່ງເບິ່ງກໍໄດ້ແຫຼະນີ້ ນັ່ງເບິ່ງນ້ອງເບີຍ. ນັ່ງເບິ່ງລາວສັງ ລາວກໍ ຂ້ອຍເມື່ອຍ. ເມື່ອຍຫຍັງນະ? ເມື່ອຍເຈົ້ານັ່ງເບິ່ງ. ອ້າຍ ເມື່ອຍຫຍັງເນາະ ຄົນບໍ່ໄດ້ເຫັນກັນແຕ່ດົນ ມັນນັ່ງເບິ່ງເຮົາຊີ້ແຫຼະ. ຢູ່ຕົ້ນໝາໃຫ້ເກັບເກີບໃສ່ ເກີບກະຂາດຕອນພາກັນປົບຢູ່. ປົບຫຍັງນະ? ປົບຄົນໃນເຮືອນ. ປົບຫຍັງ? ປົບຫຍັງເລີຍ? ຫຍັງ? ຮັກຄືເກົ່າ. ຮັກຄືເປັນອ້າຍຄືເປັນນ້ອງຄືເກົ່າ. ນັ້ນເດ້ ນັ້ນເດ້. ກໍເລົ່າສູ່ຟັງຕິເນາະ. ຖາມເພິ່ນວ່າປົບຫຍັງ ເພິ່ນວ່າ ເອົາມາຕິບ. ຕິບຫຍັງອີກ? ຕ້ອງຈ່າຍຕິບ 100,000 ຊິເລົ່າໃຫ້ຟັງໝົດທຸກຢ່າງເລີຍປະ. ເອົາແຫຼະ ຊຸມທ້າຍກ່ອນເດ້ ເພິ່ນໃຫ້ບໍ່? ຈັກແລ້ວ ເຂົາບໍ່ໃຫ້ກໍເລື່ອງຂອງເຂົາ ເຈົ້າຢາກໃຫ້ເຈົ້າກໍໃຫ້ ເຈົ້າບໍ່ຢາກໃຫ້ແລ້ວຂ້ອຍກໍບໍ່ໄດ້ວ່າຫຍັງ. ຢາກໄດ້ ຢາກໄດ້ແຕ່ນຳບໍ່ແອນ ເຫັນໜ້າຢາກໄດ້ຂໍແຕ່ເງິນ. ໂອ້ ຕາຍແລ້ວ ຕິແຕ່ບໍ່ເຫັນໜ້ານ້ອງເບີຍນີ້. ບໍ່ແອນ ຂ້ອຍກໍຂໍນຳເຈົ້າແຫຼະ ເພາະວ່າເຈົ້າເຄີຍໃຫ້. ຄັນເຈົ້າບໍ່ເຄີຍໃຫ້ຂ້ອຍກໍບໍ່ຂໍ. ຂໍຕິນຳບໍ່ຈ່ອຍເດ້. ລາວບໍ່ເຄີຍໃຫ້ຂ້ອຍ ຂ້ອຍກໍບໍ່ ເຄີຍ ຂ້ອຍກໍມີໃຫ້ລາວ. ຂ້ອຍກໍມີຄືກັນນັ້ນແຫຼະ ບໍ່ຈ່ອຍເອີຍ. ໃຫ້ເດັກນ້ອຍນະມັນຍາມເດ້ ນີ້ໃຫ້ຍາມໃດເຫັນແລ້ວໃຫ້ ເຫັນແລ້ວໃຫ້. ມີແຕ່ໄປຊື້ບັດ ຄັນ 50,000 ກໍເບິດ 50,000. ໄປຊື້ເກີບ ອັນນີ້ຂ້ອຍບໍ່ໄດ້ເວົ້າຕົວະອີກ. ມັນບໍ່ພໍເກີບແຫຼະ ບໍ່ມີຢູ່ພໍໃຫ້ເກີບນີ້ແຫຼະ. ມັນມີພໍຫຍັງຊະ? ມີຢູ່ 1000 ກີບນີ້ນະ. ມີແຕ່ພໍລູກອົມ. ໂອ້ ແຊບບາດນີ້ ແມັດໜຶ່ງ. ເອົາບໍ່? ບໍ່ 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 30 ເລີຍນີ້. ຢາໄວ້ເຢັນພີ່ນ້ອງເອີຍ ຢາໄວ້ເຢັນຕິດຖົງຕະຫຼອດເວລາ. ບໍ່ຄ່ອຍສະບາຍລະ. ບໍ່ສະບາຍ ດຽວຊິເອົາເງິນໃຫ້ນ້ອງອາເບີຍກ່ອນ. ພຸ້ນນະ 20 ລ້ານ. ເພາະວ່ານ້ອງອາເບີຍນີ້ ບ່າວແອນເຮັດຍາມໃດ ບ່າວແອນຈະເອົາໃຫ້ຕະຫຼອດນະພີ່ນ້ອງ ກໍເລີຍເຮັດໃຫ້ເພິ່ນຍາມ. ເຮັດໃຫ້ເພິ່ນຍາມ. ເພິ່ນຍາມ. ຖ້າຖາມວ່າຕົວເອງມີບໍ່ ກໍບໍ່ມີດອກພີ່ນ້ອງ ແຕ່ວ່າຢາກໃຫ້ເພິ່ນ ຄົນທີ່ເພິ່ນດ້ອຍໂອກາດກວ່າເຮົາ ຈັກລວຍກວ່າເຮົາກໍບໍ່ຈັກ ບາງທີກໍລວຍກວ່າ ບໍ່ຈັກ ເຮືອນລາວໃຫຍ່. ບໍ່ມີ. ເຮືອນລາວໃຫຍ່ນະ. ແມ່ນບໍ່ນ້ອງອາເບີຍ? ຢູ່ນະ. ບໍ່ມີຫຍັງແນວນີ້ນະ. ນອນຢູ່ລຸ່ມບໍ່ ຫຼືຢູ່ເທິງ ນອນກັບເມຍນະ? ຢູ່ລຸ່ມ. ອຸ່ນບໍ່? ອຸ່ນ. ນອນກອດເມຍອຸ່ນເລີຍເນາະ. ບໍ່ ກໍບໍ່ໄດ້ກອດກໍອຸ່ນ. ບໍ່ໄດ້ກອດກໍອຸ່ນ. ແຕ່ ແຕ່ວ່າຫຍັງ? ໃຫ້ຢູ່ບໍ່ເນາະນີ້ເນາະ ເສຍດາຍເດ້ ຫຼືວ່າໄດ້ນ້ຳມັນຜະລິດໄປເດ້ ໄດ້ນ້ຳມັນຜະລິດໄປນີ້. ໃຫ້ນ້ອງອາເບີຍນະບໍ່? ໃຫ້ຂ້ອຍລະບາບໂລດ. ອັນໃຫ້ຂ້ອຍລະບາບໂລດ. ກໍທຳບຸນທຳທານນຳກັນລະແໝ ຕອນຂ້ອຍບໍ່ມີ. ບັດຂ້ອຍມີ ຈະເນາະ ຂ້ອຍໃຫ້ຄືນເນາະ ຂ້ອຍບໍ່ລືມ. ຊື້ເກີບບໍ່ລືມ ຊື້ເກີບໄປຊື້. ບາດມີບໍ່ລືມ ເພິ່ນວ່າ. ຈ່າຍເງິນບາດກ່ອນວັນນີ້. ຄືໜ້າກໍໄປຊື້ເກີບມັນ ຊື້ເກີບເຫຼັກໃຫ້ໂລດ ຈອດເຫຼັກເອົາ. ເກີບຍັງ ຊັ້ນຂ້ອຍກໍຊິເອົາເຫຼັກລຸງໃສ່ເຫຼັກສອງອັນ ຍັງບໍ່ຂາດ. 20000 ນີ້ພໍໄດ້ເຊື່ອມຢູ່ດອກ ເຊື່ອມຈອດເຫຼັກ. ໃຊ່ ໃຊ່ເດີ ບໍ່ມີຂາດອີກ. ໄປຈອດໄປນີ້ ໃສ່ເຫຼັກສັງກະສີຮະ. ຄັນໃຫ້ເງິນລະຫາທາງໄປແລ້ວນ້ອງເບີຍນີ້ ຄັນໃຫ້ເງິນລະຫາທາງໄປແລ້ວ. ໄປ ແຕ່ກ່ອນບໍ່ໄດ້ຈັກເຈົ້າຍັງ 50 ເຈົ້າກໍຊິໄປ ເຈົ້າເມືອຂ້ອຍເມືອນຳເນາະ. ແຕ່ກ່ອນບ່າວແອນມອບເງິນໃຫ້ ເຈົ້າຂຶ້ນລົດຂ້ອຍຂຶ້ນນຳເນາະ. ຍັງບໍ່ທັນຈົບຄລິບແຕ່ກ່ອນ ໄປແລ້ວ ທາງໄປຂີ່ເລີຍ. ຂໍອະນຸຍາດນຳພີ່ນ້ອງ ມີແຕ່ໄປຂີ່ ໃຫ້ເງິນນຳໃດກໍໄດ້. ແມ່ນບໍ່ນ້ອງເອີຍ? ບໍ່ແມ່ນດອກ ໃສ່ຮ້າຍເອົາແບບ ບໍ່ມີຄຳວ່າໃສ່ຮ້າຍ. ໄປຂີ່ກັນນະ. ປະກາດໂວ້ຍ. ເອົາລົດງາມແທ້ ຢາກໄດ້ນີ້ ຢາກໄດ້ໄປປຸ້ນເອົາຕິ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ ບໍ່ມີຫຍັງ ນັ້ນ ເຈົ້າຄົນເຝົ້າຈົບໄປໃສ? ເຂົ້າມາຫາທາງນ້ອງເບີຍ ຫຼັງຈາກທີ່ໄດ້ມາຮ່ວມສະແດງຄວາມຍິນດີນຳປ້າວອນເພິ່ນຂຶ້ນບ້ານໃໝ່ເພິ່ນ ກໍເລີຍເຫັນນ້ອງເບີຍ ກໍເລີຍມາຖາມຂ່າວ ຂ່າວຂອງນ້ອງເພິ່ນເລັກໆນ້ອຍໆ. ແມ່ນ. ວ່າພໍ່ກັບເມຍຢູ່ໃສ ໄປຟີເຈີຣິງກັນຢູ່ໃສນະ. ອັນພໍ້ກັນຢູ່ເຊໂນເພິ່ນວ່າ ຟີເຈີຣິງກັນຢູ່ເຮືອນວ່າ. ມາເຫັນແລ້ວເມຍຄຸກເອົາເພິ່ນວ່າ. ເມຍປັບເອົາເລີຍ. ຄ່າດອງກໍບໍ່ແຕ່ງເພິ່ນວ່າ. ອັນນີ້ມັນກໍເປັນສິດຂອງເພິ່ນເນາະພີ່ນ້ອງ ທາງຄອບຄົວເພິ່ນ ເຮົາກໍບໍ່ໄດ້ມີຫຍັງເຂົ້າໄປຫຍຸ້ງກ່ຽວນຳເພິ່ນດອກ ເພິ່ນຢາກເຮັດແນວໃດກໍແລ້ວແຕ່ເພິ່ນ. ແມ່ນ. ເມຍເພິ່ນນະ 10 ໂລດຂ້ອຍໃຫ້. ເມຍເພິ່ນ. ເອີ ເມຍເພິ່ນ. ເພິ່ນຢາກແຕ່ງກັນບໍ່ແຕ່ງ ມັນກໍເປັນສິດຂອງເພິ່ນດອກພີ່ນ້ອງ ເພາະຄອບຄົວເພິ່ນເວົ້າກັນເອງ ເຮົາບໍ່ໄດ້ມີສິດຫຍັງໄປຫຍຸ້ງກ່ຽວ. ແມ່ນ. ເອົາຟຣີໆກໍດີຄືກັນ ບໍ່ເສຍເງິນເນາະເບີຍ. ແມ່ນ. ເອົາ ໄປກ່ອນ ຢູ່ດີມີແຮງ ສະບາຍດີ.